ວິທີສະໝັກໂຄງການຜູ້ນຳໄວໜຸ່ມກຳປູເຈຍ-ລາວ ຈັດໂດຍອົງການ UNAIDS. ໂຄງການນີ້ແມ່ນເປີດສຳລັບຜູ້ທີ່ມີອາຍຸລະຫວ່າງ 20 ຫາ 34 ປີ ໂດຍມີເງື່ອນໄຂດັ່ງຕໍ່ໄປນີ້. ໜຶ່ງ, ອາໄສ ແລະ ເຮັດວຽກຢູ່ປະເທດກຳປູເຈຍ ຫຼື ລາວ. ສອງ, ເຮັດວຽກໃນຂົງເຂດການພັດທະນາສັງຄົມ ຫຼື ອົງການຈັດຕັ້ງຊຸມຊົນ, ສະຫະພັນແຮງງານ ຫຼື ລັດວິສາຫະກິດສັງຄົມ ເປັນຕົ້ນ. ສາມ, ມີຄວາມມຸ່ງໝັ້ນໃນການສືບຕໍ່ເຮັດວຽກໃຫ້ແກ່ອົງກອນຂອງຕົນເປັນເວລາ 1 ປີ ຫຼັງຈາກສຳເລັດໂຄງການ. ສີ່, ໄດ້ຮັບການສະໜັບສະໜູນເຂົ້າຮ່ວມຈາກອົງການຈັດຕັ້ງທີ່ຕົນເຮັດວຽກຢູ່. ຫ້າ, ບໍ່ສັງກັດຢູ່ນຳພາກລັດ. ຫົກ, ສາມາດເວົ້າພາສາອັງກິດທຽບເທົ່າ IELTS Band 4.5 ຫຼື ສູງກວ່ານັ້ນ. ເຈັດ, ສາມາດເຂົ້າຮ່ວມຝຶກອົບຮົມ 2 ອາທິດທີ່ປະເທດລາວ ຫຼື ກຳປູເຈຍ ໃນເດືອນພະຈິກ ຫຼື ເດືອນທັນວາ ປີ 2025. ແປດ, ບໍ່ໄດ້ລົງທະບຽນໃນຫຼັກສູດຮຽນເຕັມເວລາອື່ນໆຂອງການສຶກສາ ຫຼື ທຶນການສຶກສາອື່ນໆ ໃນໄລຍະເວລາດຳເນີນໂຄງການ ຖືວ່າສາມາດສະໝັກທຶນນີ້ໄດ້. ເກົ້າ, ໜັງສືຜ່ານແດນບໍ່ຄວນໝົດອາຍຸກ່ອນວັນທີ 1 ມັງກອນ ປີ 2027. ສ່ວນລາຍລະອຽດອື່ນໆ ແລະ ຟອມສະໝັກສາມາດເບິ່ງໄດ້ໃນເວັບໄຊຂອງ UNAIDS ຫຼື ສາມາດສະແກນບາໂຄດນີ້ໄດ້ເລີຍ. ກ່ອນສົ່ງຟອມສະໝັກ, ອ່ານຄຳແນະນຳຢ່າງລະອຽດໃຫ້ເຂົ້າໃຈຄຳຖາມຢ່າງຊັດເຈນ, ຈະຊ່ວຍໃຫ້ເຮົາສາມາດຕອບຟອມໄດ້ຢ່າງຖືກຕ້ອງ. ໃບສະໝັກຕ້ອງຂຽນເປັນພາສາອັງກິດເທົ່ານັ້ນ, ຫ້າມໃຊ້ຕົວພິມໃຫຍ່ ຫຼື ຕົວອັກສອນຕົວອຽງໃນເວລາທີ່ຕື່ມແບບຟອມ. ໃຊ້ເວລາຂອງທ່ານໃນການຕື່ມແບບຟອມ ແລະ ຕອບຄຳຖາມ, ແຕ່ຕ້ອງໃຫ້ແນ່ໃຈວ່າເຮົາສົ່ງແບບຟອມກ່ອນເວລາທີ່ກຳນົດ. ທຸກຄົນສາມາດຕອບຄຳຖາມແບບອອບລາຍກ່ອນ ແລະ ຫຼັງຈາກນັ້ນໃຫ້ເອົາໄປວາງໃສ່ແອັບພລິເຄຊັນຟອມ ຫຼື ທຸກຄົນສາມາດບັນທຶກຄຳຕອບຂອງເຮົາ ແລະ ຫຼັງຈາກນັ້ນກໍກັບມາຕອບໄດ້ທຸກເມື່ອ ເມື່ອທີ່ເຮົາມີຄຳຕອບ ຫຼື ໄອເດຍໃໝ່ໆ ແລ້ວສາມາດຊັບມິດໄດ້ເລີຍທຸກຄັ້ງທີ່ເຮົາຮູ້ສຶກວ່າເຮົາສຳເລັດໃນການຕື່ມແບບຟອມແລ້ວ. ແລະ ຫຼັງຈາກທີ່ທຸກຄົນຊັບມິດແບບຟອມແລ້ວ, ເຮົາຈະໄດ້ຮັບອີເມວຢືນຢັນຈາກທາງໂຄງການ, ແຕ່ຖ້າເຮົາບໍ່ໄດ້ຮັບອີເມວໂຕນັ້ນ, ໃຫ້ກະລຸນາຕິດຕໍ່ໄປທາງ UNAIDS ຕາມອີເມວທີ່ໄດ້ລະບຸໄວ້ ເພື່ອຢືນຢັນວ່າແອັບພລິເຄຊັນຂອງເຮົາໄດ້ຮັບການສົ່ງເປັນທີ່ຮຽບຮ້ອຍແລ້ວ. ນີ້ແມ່ນບາງຄຳແນະນຳທີ່ຊ່ວຍໃຫ້ທຸກຄົນຕອບຄຳຖາມເອເຊໄດ້ຢ່າງມັດໃຈກຳມະການ. ໜຶ່ງ, ໃຫ້ທຸກຄົນແນ່ໃຈວ່າຄຳຕອບຂອງທຸກຄົນແມ່ນມາຈາກຄວາມຄິດ ແລະ ວິໄສທັດຂອງຕົວເຮົາເອງ. ສອງ, ຖ້າຫາກເຮົາໃຊ້ເຄື່ອງມືອອນລາຍ ເຊັ່ນ AI ເພື່ອຊ່ວຍໃນພາສາອັງກິດ, ແມ່ນໃຫ້ເຮົາກວດສອບມັນໃຫ້ຖືກຕ້ອງ ແລະ ພະຍາຍາມໃຊ້ເປັນຄຳເວົ້າຂອງຕົນເອງ, ບໍ່ໃຫ້ກັອບປີ້ຈາກ AI 100%. ສາມ, ຄຳຕອບຂອງເຮົາຈະຕ້ອງສະແດງເຖິງຄວາມຄິດຢ່າງມີວິຈາລະນະຍານ, ການຄິດຢ່າງມີໂລຈິກ ແລະ ມີພາວະວິໄສ. ສີ່, ໃຊ້ຕົວຢ່າງສະເພາະເຈາະຈົງທີ່ກ່ຽວຂ້ອງກັບປະສົບການການເຮັດວຽກຂອງເຮົາ ເພື່ອສະໜັບສະໜູນຈຸດຢືນ. ເຊິ່ງໂຄງການນີ້ແມ່ນສຳລັບຜູ້ນຳໄວໜຸ່ມທີ່ເຮັດວຽກ ແລະ ເປັນອາສາສະໝັກໃຫ້ອົງການຈັດຕັ້ງສັງຄົມ ຫຼື ອົງການທີ່ບໍ່ສັງກັດລັດຖະບານເປັນຕົ້ນ. ກະລຸນາຕອບຄຳຖາມໃຫ້ກ່ຽວຂ້ອງກັບວຽກໃນຂົງເຂດການພັດທະນາສັງຄົມ, ເວັ້ນເສຍແຕ່ຄຳຖາມໂດຍສະເພາະທີ່ເປັນຢ່າງອື່ນ. ສະເພາະເຈາະຈົງ ແລະ ອະທິບາຍວຽກງານກ່ຽວກັບສັງຄົມ ແລະ ບົດບາດຂອງຕົວເຮົາທີ່ມີຕໍ່ກ່ຽວກັບອົງກອນຂອງເຮົາ, ພ້ອມທັງຍົກຕົວຢ່າງ. ຄິດຢ່າງລະອຽດຮອບຄອບກ່ຽວກັບສິ່ງທ້າທາຍດ້ານການພັດທະນາທີ່ສົ່ງຜົນກະທົບຕໍ່ຊຸມຊົນຂອງເຮົາທີ່ກ່ຽວຂ້ອງກັບວຽກທີ່ເຮົາກຳລັງເຮັດຢູ່ ແລະ ອະທິບາຍເປັນຫຍັງເຮົາຈຶ່ງມີຄວາມກະຕືລືລົ້ນທີ່ຈະຢາກພັດທະນາ ແລະ ຢາກແກ້ໄຂບັນຫານີ້ໃນຊຸມຊົນຂອງເຮົາແນວໃດ. ໂຄງການນີ້ແມ່ນຜູ້ສະໝັກຕ້ອງເອົາໃຈໃສ່ ແລະ ເຂົ້າຮ່ວມຢ່າງເຕັມເມັດເຕັມໜ່ວຍ, ເພາະວ່າເຮົາຕ້ອງໄດ້ໃຊ້ເວລາຫຼາຍກວ່າ 1 ປີໃນການເຂົ້າຮ່ວມໂຄງການນີ້. ຖ້າຫາກບຸກຄົນໃດໄດ້ເຂົ້າຮ່ວມ ຫຼື ສະໝັກທຶນການສຶກສາອື່ນ ແມ່ນຈະບໍ່ໄດ້ຮັບການຄັດເລືອກຢ່າງເດັດຂາດ. ຖ້າຫາກທຸກຄົນມີຄຳຖາມ ຫຼື ຕ້ອງການຂໍ້ມູນເພີ່ມເຕີມ ສາມາດຕິດຕໍ່ໄປຍັງຂໍ້ມູນການຕິດຕໍ່ດ້ານລຸ່ມນີ້ໄດ້ເລີຍ. ຂອບໃຈທີ່ຮັບຊົມ ແລະ ຂໍໃຫ້ທຸກຄົນໂຊກດີ.